ສະບາຍດີທຸກຄົນເນາະ. ໂອເຄ ມື້ນີ້ດາຈະມາເລົ່າປະສົບການທີ່ວ່າເຮັດທຸລະກິດຢູ່ໄທວ່າເປັນແນວໃດເນາະ. ດາກະເລີ່ມຕົ້ນຈາກຈຸດເລັກໆນ້ອຍໆເນາະ ແລ້ວກະເລີ່ມຕົ້ນຈາກຄວາມມັກ ແລ້ວກະມາຕໍ່ຍອດທຸລະກິດແບຣນດາລອນເນາະ ຢູ່ປະເທດໄທ ຫຼືວ່າປະເທດເພື່ອນບ້ານເຮົາເນາະ. ເພິ່ນກະຕ້ອນຮັບຢ່າງດີ ບໍ່ວ່າຈະທາງດ້ານກົດໝາຍເນາະ ຫຼືວ່າຫຼາຍໆຢ່າງກະໂອເຄ ຕອບໂຈດໄດ້ ແລະກະໄວ ສະດວກສະບາຍເນາະ. ສະບາຍດີທຸກຄົນເນາະ. ແສງສະຫວ່າງທີ່ແທ້ຈິງເກີດຂຶ້ນຈາກຕົວເຮົາເອງເນາະ. ຖ້າເຮົາຢາກເປັນຜູ້ທີ່ມີແສງສະຫວ່າງ, ຈົ່ງຮູ້ຈັກສ້າງແສງສະຫວ່າງ. ຢາກເປັນຄົນເກັ່ງ, ຮອບດ້ານ, ໝັ້ນໃຈ, ຢາກມີຄວາມສຸກ, ກ່ອນອື່ນເລີຍ ຕ້ອງເປັນຄົນໃຈດີກ່ອນ. ເປັນຄົນຍິ້ມເກັ່ງໆ, ຍິ້ມຫຼາຍໆເນາະ, ຍິ້ມໃຫ້ກັບຕົວເອງ, ບໍ່ແມ່ນຍິ້ມໃຫ້ກັບໃຜໃດທຸກທ່ານ. ຖ້າເຮົາຢາກປ່ຽນພຶດຕິກຳເຮົາຫັ້ນນະ, ສະນັ້ນຕ້ອງເປັນຄົນທີ່ວ່າຍິ້ມກັບຕົວເອງກ່ອນ, ເປັນຄົນທີ່ວ່າກອດຕົວເອງແລ້ວມີຄວາມສຸກກ່ອນເນາະ, ເປັນຄົນທີ່ເຂົ້າໃຈຕົວເອງ ແລ້ວແກ້ໄຂບັນຫາດ້ວຍຕົວເອງກ່ອນເນາະ. ຖ້າເຮົາມີພູມຖານ ຫຼືວ່າພື້ນຖານແບບນີ້, ເຮົາກໍຈະເປັນຄົນທີ່ເກັ່ງ ແລະ ໝັ້ນໃຈໄດ້. ຖ້າໃຜທີ່ຢາກເປັນຄົນນັ້ນເນາະ, ຈົ່ງລຸກຂຶ້ນມາເປັນຄົນນັ້ນ ໃນເວີຊັນທີ່ເຮົາຕ້ອງການ, ໃນເວີຊັນທີ່ເຮົາສ້າງພະລັງງານ ແລະ ໃນເວີຊັນທີ່ເຮົາຈະມີຊີວິດທີ່ດີຂຶ້ນ. ມີຫຼາຍຄົນຖາມວ່າເຮັດທຸລະກິດຍາກບໍ່ເນາະ? ເອົາເບສິກ ແລະ ພື້ນຖານຈາກດາເລີຍເນາະ. ການເຮັດທຸລະກິດບໍ່ຍາກ ແລະ ກະບໍ່ງ່າຍ, ແຕ່ກະບໍ່ງ່າຍ ບອກເລີຍເນາະ. ການເຮັດທຸລະກິດເລີ່ມຕົ້ນຈາກປະສົບການກ່ອນເນາະ. ປະສົບການແມ່ນຫຍັງ? ປະສົບການແມ່ນຄວາມລົ້ມເຫຼວເນາະ. ເຮົາລົ້ມເຫຼວກີ່ຄັ້ງ ແລະ ລົ້ມເຫຼວຈັກຄັ້ງແລ້ວ? ເວລາທີ່ລົ້ມເຫຼວແລ້ວລຸກຂຶ້ນມາໄດ້ບໍ່ເນາະ? ຫຼືວ່າລົ້ມເຫຼວແລ້ວບໍ່ລຸກຂຶ້ນ ແລ້ວກະຢູ່ຫັ້ນຈົມເນາະ. ການເຮັດທຸລະກິດກໍເຊັ່ນດຽວກັນ, ຖ້າເຮົາຢາກເປັນເຈົ້າຂອງກິດຈະການເນາະ, ເຮົາຕ້ອງມີຄວາມເຂົ້າໃຈເນາະ ແລະ ກະຕ້ອງຜ່ານຈຸດທີ່ລົ້ມເຫຼວໃຫ້ມັນໄດ້, ຜ່ານຄວາມເຈັບປວດ, ຄວາມທໍລະມານ ໃຫ້ມັນໄດ້ເສຍກ່ອນ ຈຶ່ງຈະເລີ່ມຕົ້ນເປັນຜູ້ປະກອບການ. ຜູ້ປະກອບການໃນທີ່ນີ້ກໍເລີ່ມຈາກສິ່ງນ້ອຍໆກ່ອນເນາະ, ຢ່າສູ່ຟ້າວຢາກໄດ້ໃຫຍ່ເນາະ. ຫຼາຍຄົນເຮັດແຕ່ກໍພາດໄດ້, ແຕ່ຖ້າເຮົາເລີ່ມຈາກຈຸດນ້ອຍໆ ແລະ ໝາກຜົນທີ່ເຮົາຈະໄດ້ເຕັມເມັດເຕັມໜ່ວຍ.